ໂອ້ ພາບ 40 ພັນບໍ່? 40 ພັນບໍ່? ຂີ້ໜູໄຂ່. ໂອ້ ເຫັດອີ່ຫຍັງນີ້? ເຫັດໂຄນບໍ່? ເອີ ປາໜັງ. ໂອ້ ຈິລໍກໍມີ. ໃຊ່ ເຫັດລະໂງກຢູ່ໃສ? ເຫັດປວກເພິ່ນບໍ່ມີເນາະ. ເຫັດປວກບໍ່ມີ. ເຮີ້ຍ ເຫັດໂງກ ໂອ້ ເຫັດໂງກເຫຼືອງຢູ່ພີ້. ມີແຕ່ເຫັດຂອງ ເຫັດຂອງນາງເລີຍ. ເທົ່າໃດເຫັດລະໂງກ? ກິໂລດຽວນີ້ຈັກບາດ? ກິໂລນີ້ ເອົາສອງກ່ອງ. 50 ບາດ. 50 ພັນ 50 ບາດ. 50 ພະຍາເອົາບໍ່ກິໂລນີ້? 120 ກ່ອງ 50 ພັນບໍ່? ໂອ້ 30 ພັນບໍ່? ສອງກ່ອງ. ເອົາບໍ່ກິໂລນີ້? ກິໂລມີຢູ່ແມ່ນບໍ່ຢູ່? ເອົາໄປຊື້ໄປໄວ້ເນາະ. ໂອ້ ເຫັດລະໂງກງາມເດີພີ່ນ້ອງ. ເອົາເຫັດອີ່ຫຍັງນີ້? ລະໂງກ ໂງກ ມີນຳເດີ. ບໍ່ເອົາດອກ. ໂອ້ ພີ່ນ້ອງ ເຫັດເຜາະຫຼາຍໆ. ເຫັດລະໂງກເນາະ ເຫັດລັງແຫຼກໍມີເນາະ. ເທົ່າໃດເຫັດລະໂງກນີ້ນະ? ກໍ 50 ໄດ້ຢູ່ບໍ່ຖ້ວຍໜຶ່ງນີ້ນະ? ໄດ້ຢູ່. ໃຫ້ເພິ່ນແສນໜຶ່ງ. ແສນໜຶ່ງບໍ່? ສອງກ່ອງກໍແສນໜຶ່ງ. ເອົາຢູ່ແມ່ນກິນໂນນໄປ. ໂອ້ຍ ມີແຕ່ເຫັດພີ່ນ້ອງເອີຍ ກຳລັງຂາຍຂ້າງທາງຈັ່ງຊີ້ເນາະ. ເອົາຕົວໃຫຍ່ ຕົວໃຫຍ່ນີ້ນະ ຕົວນ້ອຍນຳແດ່ ມັນຈັ່ງໄຂ່ນີ້. ເອົາໂລດຕົວໃຫຍ່ນີ້ ຕົວນ້ອຍເດຍັງມາເອົາ ຕົວນ້ອຍເດຈັ່ງມາເອົາ. ເອີ 50 ບາດ. ເອີ ມີເຫັດທັງນັ້ນເລີຍພີ່ນ້ອງເອີຍ ເຫັດໜໍ່ໄມ້ມີເບິດ. ເອົາໄປຂົ້ວໄວ້. ເພາະອີ່ຫຍັງ ແມງດາບໍ່? ແມງດາກໍມີ. ໂອ້ ເບິ່ງພີ່ນ້ອງ ດອກເຫັດເພິ່ນ.